ສະບາຍດີເນາະ ສະບາຍດີໝົດທຸກຄົນ. ມື້ນີ້ພໍ່ຄ້າຈະມາຣີວິວເຄື່ອງໜ້ອຍໜຶ່ງໃຫ້ເບິ່ງເນາະ. ໂຕນີ້ຈະເປັນໂຕຕາຕິໂກ້ 2025 ນຳໃຊ້ 2026 ນີ້ເນາະ. ເຄື່ອງໂຕນີ້ຫາກໍປະກອບໄດ້ໃໝ່ໆເລີຍເນາະ ບໍ່ໄດ້ຜ່ານການໃຊ້ງານມາກ່ອນເນາະ. ລຸ້ນນີ້ຈະເປັນລຸ້ນຕາຕິໂກ້ເນາະ ຫຼືວ່າແທັກຕິຄໍເນາະ. ໂຕນີ້ຈະມາແນະນຳໃຫ້ອ້າຍນ້ອງເຮົາຢູ່ໃນລາວເຮົາໄດ້ຮັບຮູ້ວ່າ ໂຕນີ້ຈະເປັນຂອງແທ້ແລ້ວເນາະ ຈາກໂຮງງານເດີມໆເລີຍເນາະ ບໍ່ໄດ້ຕົບແຕ່ງຫຍັງໃສ່ເນາະ. ໂຕນີ້ເຮົາໄປເບິ່ງນຳກັນເນາະ ເບິ່ງໃກ້ໆນຳກັນ. ຖັງຈະເປັນຖັງຄາບອນ 0.5 ເນາະ ໂຕນີ້ຖັງຄາບອນ ລາຍຈະເປັນລາຍແບບນີ້ເນາະ ຕາມນີ້ເລີຍເນາະ. ມັນຈະງາມຫຼາຍເນາະ ໃຜທີ່ມັກແບບນີ້ກໍຈັດໃຫ້ເລີຍເນາະ. ແລ້ວກໍຊຸດຍິງຈະເປັນຊຸດຕົງເລີຍເນາະ ຊຸດຕົງເລີຍ ມັນບໍ່ແມ່ນຊຸດຕໍ່ ຫຼືວ່າຊຸດຕັດຄືໂຕ MCK2 ເນາະ. MCK2 ຈະຕັດແບບນີ້ເນາະ ແລ້ວສຸກໃສ່ເອົານັອດຈັບເນາະ ແຕ່ໂຕນີ້ຈະເປັນຊຸດຕົງເລີຍເນາະ. ວາວເກັດມັນຈະຢູ່ນອກແລ້ວເນາະ ໂຕນີ້ເນາະ. ແລ້ວກໍຈະມີໂຕລັອກໄກເດ້ເນາະ ລັອກໄກ ມີບາງຄົນວ່າລັອກໄກນີ້ລັອກບໍ່ໄດ້ເນາະ ມັນຈະຕ້ອງຕັ້ງເນາະ ເພາະວ່າມັນມີນັອດຢູ່ລຸ່ມນີ້ເນາະ. ເຮົາຕ້ອງຕັ້ງໃຫ້ມັນອ່ອນດີເນາະ ເວລາທີ່ເຮົາຮັ້ງຢູ່ ຮັ້ງຂຶ້ນແລ້ວເນາະ ເຮົາລັອກມັນຈຶ່ງຢູ່ເນາະ. ໂຕນີ້ວິທີທີ່ຕັ້ງ ແລ້ວກໍກ້ອງຈະເປັນກ້ອງ BSA ເນາະ ກ້ອງ BSA ຂອງໄຊນາເດີ ໂຕນີ້ບໍ່ແມ່ນຂອງ USA ມັນເປັນຂອງໄຊນາ. ງາມຫຼາຍເນາະ ໂຕນີ້ງາມຫຼາຍ ສີດຳລຽບເລີຍເນາະ. ໃຜທີ່ວ່າຢາກໄດ້ແບບນີ້ ຈັດໃຫ້ເລີຍເນາະ ຖ່າຍກໍພັບໄດ້ເນາະ. ນ້ຳໜັກຂອງປືນແບບນີ້ມັນຢູ່ໃນ 3 ໂລ 4 3 ໂລ 5 ນີ້ເນາະ. ເລົາຈະເປັນເລົານ້ອຍເນາະ ເລົານ້ອຍ ເລົາໂອລາເນາະ ເລົາໂອລາ ຫຼືວ່າເລົາ PD 12 ກຽວ 40 ເຊັນເນາະ. ອ້າຍນ້ອງເຮົາຟັງດີໆເນາະ ຈະແນະນຳແຕ່ລະຈຸດແຕ່ລະຂັ້ນຕອນໃຫ້ເນາະ ວ່າມັນຈຸດດີ ຫຼືວ່າຈຸດລາຄາຂຶ້ນ ລາຄາແພງມັນເປັນແນວໃດເນາະ. ແລ້ວກໍເກັບສຽງເນາະ ເກັບສຽງມັນຈະເປັນຂອງເຈມເທັກເນາະ ມັນຈະເປັນເກັບສຽງເຈມເທັກເນາະ ຕົວໜັງສືຢູ່ໃນນີ້ເນາະ ຢູ່ລຸ່ມເນາະ. ໂຕນີ້ຈະເປັນຕົວຄອບລຳເນາະ ຄອບອັນຈັບໃຫ້ເຮົາບໍ່ຕ້ອງອັນຖືກຝົນຖືກນ້ຳ ຫຼືບໍ່ຕ້ອງປຽກ ຫຼືວ່າເວລາເຮົາລົ້ມມັນກໍຈະປ້ອງກັນ ຫຼືຈະກັນໄດ້ໜ້ອຍໜຶ່ງເນາະ ເວົ້າງ່າຍຊະເນາະ. ເລົາຈະເປັນເລົານ້ອຍເນາະ ເລົາໃຫຍ່ຈະໃຫຍ່ເນາະ ເລົາໃຫຍ່ຈະເປັນເລົາແບບທຳມະດາທົ່ວໄປຫັ້ນເນາະ. ແຕ່ວ່າໂຕນີ້ຈະເລົາພິເສດແລ້ວ ເລົານ້ອຍ. ໂຕນີ້ຖ້າວ່າບໍ່ຖືກເນາະ ເລົາໃຫຍ່ອາດຈະບໍ່ວ່າກໍໄດ້ເນາະ ໂຕນີ້ເນາະ ແບບວ່າມັນຄວາມຈິງເນາະ. ແລ້ວກໍຖ່າຍພັບໄດ້ເນາະ ຖ່າຍກໍພັບໄດ້ ແລະ ຫຍັບໄດ້ເນາະ ຂະຫຍັບໄດ້. ໂມ່ມັນໃສ່ໄດ້ 11 ລູກເນາະ ໂຕນີ້ນະ ນີ້ໃສ່ໄດ້ 11 ລູກ. ເວລາເຮົາໃສ່ ມີບາງຄົນກໍບໍ່ຮູ້ວ່າຊິໃສ່ແບບໃດເນາະ ໂມ່ນະ ຊິໃສ່ລວກນີ້ຂຶ້ນບໍ່ ຫຼືໃສ່ແນວໃດເນາະ. ແນະນຳໃຫ້ອ້າຍນ້ອງເຮົາວ່າໃສ່ແບບນີ້ເນາະ ເຮົາໝູນມາຈັ່ງຊີ້ເນາະ ໃສ່ໃຫ້ມັນເຕັມ ແລ້ວກໍສຸກໃສ່ປືນເນາະ ສຸກເບື້ອງຂວາເຂົ້າເດີເນາະ. ເຮົາຈັບແລ້ວສຸກເບື້ອງນີ້ເຂົ້າເນາະ ສຸກແບບນີ້ເຂົ້າ ໃຫ້ມັນປິ່ນລວກນີ້ໄປເນາະ ເວລາລູກເຂົ້າ ລູກກໍຈະເຂົ້າໄປເບື້ອງນີ້ເນາະ. ແລ້ວລູກຈະແຖມກັບໜຶ່ງໃຫ້ເນາະ ລູກຈະແຖມກັບໜຶ່ງໃຫ້ເນາະ. ລູກດຽວນີ້ພໍ່ຄ້າມີລູກມອນເຕີແຖມໃຫ້ແລ້ວເນາະ. ແລ້ວສຸກຊ້ອມເນາະ ສຸກຊ້ອມກ້ອງສູບໂຕນີ້ນະ ແລ້ວກໍສຸກຊ້ອມປືນລົມເນາະ ໂຕນີ້ມັນຈະມີສຸກຊ້ອມຊິມຫຍັງຢູ່ໃນນີ້ເນາະ ລະອຽດສຸດແລ້ວເນາະ. ກ້ອງສູບເນາະ ຮ້ານພໍ່ຄ້າຈະມີແບບນີ້ເນາະ ຈະມີກ້ອງສູບໂຕກາງໂຕດີເນາະ ຄວາມດັນສູງເນາະ ໂຕນີ້ແນະນຳໃຫ້ເລີຍເນາະ. ເວລາເອົາໄປຮອດເນາະ ກ່ອນຈະສູບເນາະ ພະຍາຍາມ ແຕ່ລະຄົນພະຍາຍາມຕ້ອງຫັນນັອດ ບໍ່ວ່ານັອດໃດເນາະ ແກ້ວມີຫຍັງຕ່າງຫັ້ນນະເນາະ ໂຕນີ້ບໍ່ ຫຼືວ່ານັອດໂຕນີ້ເນາະ ຕ້ອງຫັນໃຫ້ແໜ້ນເນາະ ຊອກກະແຈມາຫັນໃຫ້ແໜ້ນ ເຮົາສູບມັນຈຶ່ງໄດ້ເນາະ. ເພາະວ່າຖ້າລົມອອກໜ້ອຍໜຶ່ງບ່ອນໃດບ່ອນໜຶ່ງ ມັນຈະບໍ່ໂອເຄເນາະ ມັນຈະສູບບໍ່ໄດ້ເນາະ. ແລ້ວພໍ່ຄ້າກໍແຖມກະແຈໃຫ້ເລີຍເນາະ ຊຸດໜຶ່ງເນາະ ລາຄາ 120,000 ເນາະ ແຖມໃຫ້ເລີຍເນາະ. ໄປຮອດແລ້ວກໍມີແຕ່ຈັດຍິງຢ່າງດຽວເນາະ ບໍ່ມີການຊິໄດ້ໄປຊື້ກະແຈຢູ່ນີ້ຢູ່ນັ້ນເນາະ ບໍ່ໄດ້ເສຍເງິນແລ້ວເນາະ ເສຍຄຳແລ້ວເນາະ ມີແຕ່ຈັດໃຫ້ເຕັມໆເລີຍເນາະ ລາຄາຄົບຖ້ວນເລີຍ ຫຼືວ່າໄດ້ຄົບຊຸດເລີຍເນາະ ໄປຮອດກໍຍິງຢ່າງດຽວເນາະ. ກ້ອງສູບກໍມີ ກະແຈຊ້ອມກໍມີເນາະ. ອາໄຫຼ່ສ້ອມຕ່າງໆກໍມີເນາະ. ໂຕນີ້ກໍແນະນຳໃຫ້ຮູ້ແນວນັ້ນເນາະ ໃຜທີ່ວ່າສົນໃຈຢາກໄດ້ແບບຂອງເທ່ໄປໃຊ້ກໍຈັດໄດ້ແລ້ວເນາະ. ໂຕນີ້ຈະເປັນເລົານ້ອຍ ຖັງຄາບອນ ກ້ອງ BSA ລາຄາຈະຢູ່ໃນ 12 ລ້ານປາຍເນາະ ໂຕນີ້ເນາະ. ໃຜທີ່ວ່າລາຄານີ້ພໍໂອເຄຢູ່ ຟັງໄດ້ກໍທັກຫາເລີຍເນາະ ວ່າຢາກໄດ້ແບບໃດ ຂອງແທ້ບໍ່ ຫຼືວ່າຢາກໄດ້ເລົານ້ອຍ ເລົາໃຫຍ່ເນາະ. ເລົາໃຫຍ່ເຮົາກໍມີໃຫ້ເນາະ. ເລົາໃຫຍ່ລາຄາຈະຖືກເນາະ ມັນຈະຖືກຢູ່ 11 ລ້ານບໍ່ ຫຼື 10 ລ້ານປາຍເນາະ. ໂຕນີ້ກໍລົມກັນໄດ້ເນາະ ລາຄານະເນາະ. ເລົານ້ອຍມັນຈະແພງກວ່າເລົາໃຫຍ່ຫຼາຍແລ້ວເນາະ ໂຕນີ້. ບ່ອນອື່ນນີ້ບໍ່ຮູ້ເນາະ ບ່ອນອື່ນນີ້ບາງທີເຂົາອາດຈະໄປເອົາເລົານ້ອຍມາໄດ້ຖືກ ລາຄາກໍຖືກເນາະ ແຕ່ວ່າພໍ່ຄ້າໄປເອົາເລົານ້ອຍນີ້ຕ່າງຫາກ ຊື້ມາຕ່າງຫາກ ລາຄາແພງຢູ່ແລ້ວເນາະ. ມີແຕ່ເຂົາເຈົ້າຂາຍໃຫ້ພໍ່ຄ້າເນາະ ແລ້ວກໍພໍ່ຄ້າຈະຂາຍໃນລາຄາຈະແພງໜ້ອຍໜຶ່ງເນາະ ແຕ່ບ່ອນອື່ນນີ້ບໍ່ຮູ້ວ່າເຂົາຂາຍລາຄາເທົ່າໃດເນາະ. ແຕ່ບໍ່ຕ້ອງເອົາໄປທຽບກັນເນາະ ວ່າເຈົ້າຂາຍແພງຂາຍຖືກແນວນີ້ແນວນັ້ນ ມັນບໍ່ໂອເຄເນາະ. ຄັນວ່າຜູ້ນີ້ຂາຍຖືກກໍໄປຊື້ຜູ້ນີ້ກໍໄດ້ເນາະ ບໍ່ເປັນຫຍັງ. ຜູ້ນີ້ຂາຍແພງ ແຕ່ເຮົາມັກກໍເຮົາໄປຊື້ຜູ້ນີ້ກໍໄດ້ເນາະ ແຕ່ຄວາມຮັບປະກັນ ແລະ ຂອງແຖມມັນບໍ່ຄືກັນເນາະ. ການປາກການລົມມັນບໍ່ຄືກັນກໍບໍ່ເປັນຫຍັງເນາະ. ໂຕນີ້ມັນຂຶ້ນກັບລູກຄ້າແຕ່ລະຄົນເນາະ. ໃຫ້ເຂົ້າໃຈແນວນັ້ນ ບໍ່ຕ້ອງໄປທຽບຜູ້ນີ້ຜູ້ນັ້ນເນາະ. ຮູ້ສຶກວ່າຜູ້ນີ້ຂາຍຖືກກໍໄປເອົານຳຜູ້ນີ້ກໍໄດ້ເນາະ ບໍ່ເປັນຫຍັງເນາະ. ແຕ່ບໍ່ຕ້ອງເວົ້າວ່າ ໂອ້ ເຈົ້າຂາຍແນວນີ້ແນວນີ້ ຜູ້ນີ້ຂາຍແນວນີ້ແນວນີ້ເນາະ ມັນບໍ່ໂອເຄເນາະ. ຖືກໃຜກໍແລ້ວແຕ່ເນາະ ມັນກໍບໍ່ແບບວ່າມັນບໍ່ຄ່ອຍໂອເຄປານໃດເນາະ. ເຄື່ອງແຖມເຮົາກໍມີຕາມນີ້ແຫຼະເນາະ. ຕາມນີ້ເລີຍ ໃຜທີ່ສົນໃຈຢາກໄດ້ເອົາໄປ. ຊ່ວງນີ້ເນາະ ຊ່ວງນີ້ເປັນຊ່ວງທີ່ສຳຄັນທີ່ສຸດເນາະ. ກາຍຍາມນີ້ໄປກໍບໍ່ຄ່ອຍໂອເຄແລ້ວເນາະ ປືນລົມນະ. ມີແຕ່ແນວນັ້ນເນາະ. ເບີໂທລະສັບຄື 91776197 ເນາະ 91776197 ເນາະ. ໃຜທີ່ວ່າຢາກໄດ້ກໍທັກຫາເລີຍເນາະ. ທັກຫາເລີຍເດີ ລາວແຄປຈໍສົ່ງມາໃຫ້ເລີຍວ່າມັນເປັນແບບໃດ ບລັອກໃດເນາະ ຈະຮູ້ວ່າຍັງມີຢູ່ບໍ່ເນາະ. ບລັອກນີ້ກໍມີຄົນເອົາແລ້ວເນາະ ບລັອກນີ້ມີຄົນເອົາ ມີຄົນຈອງແລ້ວ ມີແຕ່ຊິແພັກແລ້ວກໍຝາກໃຫ້ແລ້ວເນາະ ທາງລູກຄ້າຊຽງຂວາງພຸ້ນເນາະ ໂຕນີ້ນະ. ຂໍຂອບໃຈເນາະ.